ດີພໍ່ແມ່ພີ່ນ້ອງຊາວລາວທຸກທ່ານ ພໍ່ແມ່ພີ່ນ້ອງເນາະ ຕອນນີ້ເຮົາຈະມາພາກັນມາເຮັດ ສອນວ່າເປັນຫຍັງພື້ນທີ່ຂອງເຮົາຈຶ່ງເຕັມ ໂດຍບາງຄົນທີ່ເຂົາເຈົ້າໃຊ້ໂທລະສັບ J2000 ເຮີ້ຍ ພາມຫຼືພາດວະ ຢ່າລະ ທີ່ມີພື້ນທີ່ມາໃຫ້ 8 ກິກ ແຕ່ເຂົາໃຊ້ໄປປະມານ ລວມໃນເຄື່ອງ ເຂົາຈະເຫຼືອໃຫ້ເຮົາທັງໝົດເຫຼືອປະມານ 2 ຫຼື 3 ກິກເນາະ ສຳລັບຢູ່ລາວເນາະ ສ່ວນຢູ່ໄທບໍ່ຮູ້ເນາະ ຈະເປັນຈັ່ງໃດເນາະ. ແຕ່ວິທີແກ້ບັນຫາທີ່ແບບງ່າຍດາຍເນາະ ເຮົາກໍຄືວ່າ ເຮົາຕ້ອງເລື່ອນມານີ້ ຫຼືວ່າເຮົາເຂົ້າຕັ້ງຄ່າ ແລະ ເລື່ອນມາການບຳລຸງຮັກສາອຸປະກອນ ຄລິກເຂົ້າໄປ. ຖ້າມັນຣີໂຫຼດເນາະ ມັນຈະຂຽນໄວ້ວ່າ ນີ້ ວັນທີ່ ທີ່ເກັບມີພື້ນທີ່ວ່າງ 330. ທຸກຄົນຢ່າໄປຄິດຫົວເຍາະເດັດຂາດເດີ. ແຕ່ວ່າເຮົາຮູ້ວ່າພື້ນທີ່ເຮົາບໍ່ພໍ ຖ້າເປັນສີແດງນີ້ ເຮົາສາມາດເຄຍໄດ້ ແຕ່ຮູບຫຍັງຂອງເຮົາຈະຢູ່ຄືເກົ່າ ພຽງແຕ່ເຄຍຂະຫຍະຂີ້ເຫຍື້ອຂອງແອັບນັ້ນອອກໄປ. ໜ້າຈະຄລິກເບິ່ງເນາະ ເຫັນບໍ່? ໂອ້ ໜ້ອຍແທ້ວະ ມີພື້ນທີ່ຈັດເກັບໂຄດໜ້ອຍເນາະ. ແຕ່ຖ້າຈະໃຫ້ທຳງານເຕັມປະສິດທິພາບ ເຮົາກໍກົດນີ້ເນາະ. ແຕ່ຂ້າພະເຈົ້າບໍ່ກົດເນາະ ເພາະວ່າຂ້າພະເຈົ້າອ່ານໜັງສືໄທບໍ່ອອກເນາະ. ຖ້າແບບນີ້ກໍຢູ່ ມັນກໍໝາຍຄວາມວ່າພື້ນທີ່ໃນແອັບນີ້ມັນຍັງເຕັມຢູ່ ຫຼືວ່າທ່ານຢ່າຄິດວ່າຍ້າຍແອັບນີ້ເຂົ້າໄປເນາະ. ນີ້ ໃຫ້ມັນຣີໂຫຼດແລ້ວກ່ອນເນາະ. ຖ້າແອັບໃດຂອງທ່ານເນາະ ຢາກປິດໃຊ້ງານເນາະ ຕົວຢ່າງເນາະ ຂ້າພະເຈົ້າໄດ້ປິດໃຊ້ງານສອງແອັບນີ້ໄປ ແລ້ວກໍແອັບນີ້ທີ່ບໍ່ຄ່ອຍໄດ້ໃຊ້ເນາະ ຫຼືວ່າ Google ພາບພະຍົນ Google ເພງຫັ້ນນະ ທີ່ຢາກປິດໃຊ້ງານເນາະ ເຮົາກໍສາມາດປິດແລ້ວສາມາດເປີດຄືນໄດ້ເນາະ. ຕົວຢ່າງທີ່ຈະປິດແອັບນີ້ເນາະ ປິດແອັບໃດບ້າງ? ປິດໃຊ້ງານເນາະ ເຮົາປິດໃຊ້ງານປັບ ມັນຈະສາມາດລົບພື້ນທີ່ເຮົາໄດ້. ເຮົາຕ້ອງການເອົາຄືນ ເຮົາກໍຄລິກທຳງານ ມັນກໍຈະທຳງານໃຫ້ເຮົາຄືເກົ່າເນາະ. ສ່ວນອີກວິທີໜຶ່ງກໍຄື ຖ້າພວກທ່ານຄິດຫົວຫຼາຍ ຍ້າຍນີ້ ຖ້າທ່ານມີ SD ກາດເນາະ ຫຼືວ່າເມມໂມຣີເນາະ ຕົວຢ່າງ ຂ້າພະເຈົ້າຈະຍ້າຍແອັບນີ້ເຂົ້າໄປເນາະ ແລ້ວເຮົາກໍຕ້ອງມາເຂົ້າທີ່ຈັດເກັບ ມັນຈະຂຽນວ່າປ່ຽນ ຫຼືວ່າໜ່ວຍຄວາມຈຳຂອງອຸປະກອນ. ຄລິກເຂົ້າໄປແລ້ວ ມັນຈະມີຂຽນຄຳວ່າໜ່ວຍຄວາມຈຳຂອງອຸປະກອນ ແລະ SD ກາດ. ຖ້າທ່ານມີ SD ກາດ ທ່ານກໍຄລິກເຂົ້າ SD ກາດ ມັນຈະສາມາດລົດຊ່ວຍຄວາມ ຈັ່ງໃດວະ ແບບພື້ນທີ່ຂອງທ່ານເຕັມເນາະ. ຖ້າອີກວິທີໜຶ່ງ ຖ້າເຮົາ ມັນຄິດ ມັນຊ້າຫຼາຍ ເຮົາກົດອອກໄດ້ເລີຍເນາະ ເຮົາບໍ່ສາມາດສົນໃຈໄດ້ລະ. ແລະ ອີກວິທີໜຶ່ງເປັນວິທີທີ່ເຄຍຂີ້ເຫຍື້ອທຸກຢ່າງອອກເບິດເນາະ ນັ້ນກໍຄື ເຂົ້າໄຟລ໌ສ່ວນຕົວເນາະ ຕົວທີ່ນີ້ເນາະ ຕົວທີ່ເຫຼືອງໆເນາະ ຖ້າໂທລະສັບໃຜມີເນາະ ກໍເຂົ້ານີ້ ມັນຈະຂຽນວ່າເນາະ ນີ້ SD ກາດຂອງເຮົາເນາະ ທີ່ໃຊ້ໄປເນາະ ນີ້ເປັນແບບນີ້ເນາະ ມັນຈະໜ້ອຍດຽວເນາະ. ຖ້າອຸປະກອນສ່ວນຕົວມັນກໍມີແບບນີ້ເນາະ. ນີ້ກໍຄືແອັບທີ່ເຮົາໂຫຼດໄວ້ເນາະ ເຮົາສາມາດລຶບໄດ້ແບບບໍ່ສົນໃຈ. ຖ້າວິດີໂອເນາະ ເຮົາກໍລຶບໄດ້ຕາມໃຈ. ຖ້າຍັງບໍ່ລຶບເນາະ ຫຼືວ່າຖ້າທ່ານຄິດຍາກ ທ່ານບໍ່ຢາກລຶບນີ້ອອກ ທ່ານຄລິກເຂົ້ານີ້ ແລ້ວພິມວ່າຍ້າຍ ເຂົ້າ SD ກາດ ແລະ ພິມເທົ່າໃດກໍໄດ້ ຫຼືວ່າສ້າງໃໝ່ກໍໄດ້ ແລ້ວກົດຄລິກຮຽບຮ້ອຍ ເຂົາຈະຍ້າຍເຮົາເຂົ້າໄປເບິດເລີຍເນາະ ມັນເຂົ້າໄປຢູ່ໃນນີ້ເບິດແລ້ວເນາະ. ເຮົາເຮັດໄປແລ້ວເນາະ ເຮົາກໍຈະອອກມາແບບນີ້ ແລ້ວເຮົາສາມາດ ທີ່ເຮົາໂຫຼດເອົາໄວ້ ເຮົາສາມາດ ຂໍ້ມູນເນາະ ເປັນແບບນີ້ ເປັນຂີ້ເຫຍື້ອທີ່ບໍ່ມີຄຸນປະໂຫຍດເນາະ ເຮົາກໍລຶບເນາະ. ຫຼືວ່າຖ້າເປັນຮູບເນາະ ເຮົາກໍຍ້າຍໄປເນາະ ເອກະສານ ເຮົາຢາກຍ້າຍ ເຮົາກໍຍ້າຍໄດ້ ເພາະວ່າຖ້າພື້ນທີ່ຂອງທ່ານພຽງພໍ ແບບນີ້ ຖ້າໃນແອັບນີ້ ເຮັດໄດ້ຫຼາຍຢ່າງເນາະ ສາມາດຍ້າຍເຂົ້າໄປເລີຍເນາະ ໄດ້ເລີຍເນາະ. ພຽງແຕ່ຄລິກເຂົ້າຍ້າຍ ອຸປະກອນເຮົາກໍຈະໄດ້ຮັບຄວາມສະອາດທັນທີເນາະ. ໂອເຄ ລວນກົດເຂົ້ານີ້ ກົດພຽງວ່າລຽບຮ້ອຍ ມັນກໍຈະໂອນເຂົ້າເບິດ ແຕ່ເຮົາກໍບໍ່ເບິດເນາະ. ເປັນແບບນີ້ນະ ເອກະສານມັນກໍຢູ່ຄືເກົ່າ ທຸກຢ່າງຄືເກົ່າ. ຖ້າໃຜຄິດວ່າຜົນງານນີ້ໄດ້ຜົນ ຢ່າລືມຄອມເມັນວ່າໄດ້ ຖ້າບໍ່ໄດ້ກໍຂຽນວ່າບໍ່ໄດ້ ແຕ່ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ຢ່າລືມມາເຮັດຢູທູບຫຼາຍໆ ເພາະວ່າຢູທູບເບີຢູ່ລາວເຮົາບໍ່ຄ່ອຍມີຫຼາຍເນາະ ມັນກໍຄ່ອຍມີໜ້ອຍໆເນາະ ຈາງໆເນາະ. ເບິ່ງຢູ່ໄທເນາະ ເຕັມອາຍະ ແຕ່ບໍ່ແມ່ນປິກາຈູເດ້ ຢ່າຄິດເລິກ. ແຕ່ຄລິບນີ້ຂໍຈົບພຽງແບບເທົ່ານີ້ ບາຍບາຍ. ຖ້າຢາກຮູ້ຊື່ວ່າຟຣີຟາຍມາຫຍັງ ໄປເບິ່ງໃນຄລິບໂຕຫຼິ້ນກັບເດັກໄກ່ຫີໄທເດີເນາະ. ອຸ້ຍ ບໍ່ແມ່ນເນາະ ເດັກຫຍັງກໍໄດ້ເນາະ ກໍໄປເບິ່ງເນາະ. ຕອນນີ້ເຮົາຕ້ອງຂໍອະນຸຍາດລາໄປກ່ອນ ຈົບຄລິບແລ້ວເດີພໍ່ແມ່ພີ່ນ້ອງ ຈ๊ຸບໆ ອີໂມຈິ.